ເມື່ອລຳໄສ້ດູດຊຶມບໍ່ດີ ເຈົ້າຈະມີບັນຫາສຸຂະພາບແນວໃດ? ໃຜຢາກເຂົ້າໃຈ ຟັງຄລິບນີ້ໃຫ້ຈົບ ແລ້ວເຈົ້າເອງຈະໄດ້ຄຳຕອບ. ທຳອິດເລີຍ, ການທີ່ເຮົາມີບັນຫາກ່ຽວກັບສຸຂະພາບ, ບໍ່ວ່າຈະເຈັບທ້ອງ, ແໜ້ນທ້ອງ, ຫາຍໃຈຍາກ, ຫາຍໃຈຝືດ, ບາງຄັ້ງຮູ້ສຶກວ່າເມື່ອຍງ່າຍ, ຖ່າຍຍາກ, ຖ່າຍແຂງຮ່ວມນຳ. ອາການແບບນີ້ບໍ່ແມ່ນເລື່ອງປົກກະຕິ, ແຕ່ເກີດມາຈາກລຳໄສ້ຂອງເຮົາດູດຊຶມບໍ່ໄດ້ດີ ແລະ ເຮັດໃຫ້ສານອາຫານຕ່າງໆທີ່ເຂົ້າໄປໃນຮ່າງກາຍຂອງເຮົາກະແຈກກະຈາຍ ຫຼື ໄປຫາອະໄວຍະວະຕ່າງໆໄດ້ບໍ່ເຕັມສ່ວນ. ບາງຄົນກິນໜ້ອຍແຕ່ກໍອ້ວນ, ບາງຄົນຮູ້ສຶກວ່າເມື່ອຍ, ໂຕຈ່ອຍຜອມ ທັງໆທີ່ເຮົາກິນຫຼາຍຢູ່. ອັນນີ້ຄືຄວາມບໍ່ສົມດຸນຂອງຮ່າງກາຍຄົນເຮົາ. ສະນັ້ນແລ້ວ ມື້ນີ້ຖ້າເຈົ້າເອງຢາກຮູ້, ຢາກສົມບູນ, ກິນແລ້ວກະຮ່າງກາຍໄດ້ສັດສ່ວນນັ້ນເຕັມຮູບແບບທຸກຢ່າງ, ຟັງໃຫ້ຈົບ, ແລ້ວທຸກສິ່ງທຸກຢ່າງທີ່ເຈົ້າເຮັດນັ້ນ ມັນເປັນໄພຢູ່ແນ່ນອນ. ທຳອິດເລີຍ ວິທີແກ້ໄຂຂອງທຸກຄົນ ນັ້ນກໍຄືການກິນນ້ຳແມ່ນບໍ່? ແມ່ນແລ້ວເນາະ ໃນການກິນນ້ຳ, ແຕ່ໃນການກິນນ້ຳຢ່າງດຽວກໍບໍ່ໄດ້ພຽງພໍ, ເຮົາຕ້ອງມີສານດີໆເຂົ້າໄປໃນຮ່າງກາຍຂອງເຮົາ, ນັ້ນກໍຄືຟື້ນຟູ ປັບປຸງຈຸລັງເຊວຂອງກະເພາະລຳໄສ້ເຮົາໃຫ້ມີຄວາມແຂງແຮງ ແລະ ສ້າງພູມຄຸ້ມກັນໄດ້ຫຼາຍທີ່ສຸດ, ແລ້ວຮ່າງກາຍຂອງເຮົາຈະແຂງແຮງໄດ້ຕາມລຳດັບ. ໃຜທີ່ຢາກຮູ້ ແລະ ຢາກເຂົ້າໃຈວ່າຮ່າງກາຍຂອງເຮົາຈະສ້າງພູມຕ້ານທານແນວໃດນັ້ນ, ທຸກຄົນສາມາດຖາມລາຍລະອຽດສົ່ງໄດ້ທີ່ເບີປາກົດຂຶ້ນໜ້າຈໍນີ້ເລີຍ, ຫຼື ຄົນໃດທີ່ວ່າຢາກຮູ້ລາຍລະອຽດ ສາມາດເຂົ້າໄປເບິ່ງໜ້າເພຈຂອງສົ່ງໄດ້ເລີຍເນາະ, ຈະມີເບີໂທປາກົດຢູ່ຫັ້ນເລີຍ. ໃຜທີ່ກົດເຂົ້າໄປແລ້ວ ໂທກໍໄດ້ ຫຼືວ່າຫຼິ້ນວັອດແອັບກໍທັກວັອດແອັບມາກ່ອນ ເພື່ອປຶກສາລາຍລະອຽດກ່ອນເຂົ້າມາປິ່ນປົວ.